ມື້ນີ້ກໍຝົນຕົກແຮງໆ ພີ່ນ້ອງເອີຍ ມາຮອດບ້ານທ່ານນາງລາວກໍປຽກກໍຍ້ອຍ ນ້ຳດື່ມເນາະ ແລ້ວກະນ້ຳຫວານນະ. ຝົນຕົກແຮງຂະໜາດພີ່ນ້ອງເອີຍ. ຂອບໃຈທີ່ມີຜູ້ໃຫຍ່ໃຈບຸນພີ່ນ້ອງສະຫະລັດອາເມລິກາເນາະ. ນ້ຳດື່ມ ນ້ຳຫວານ ພ້ອມປັດໄຈໄທຍະທານ ແມ່ອອກເດືອນ ຢູ່ທາງສະຫະລັດ. ຂໍໃຫ້ບຸນຄ້ຳນຳສູ່ ບຸນຢູ່ບຸນສົ່ງ ກິນບໍ່ບົກຈົກບໍ່ລົງ ຄ້ຳຄູນໜູນຂຶ້ນເດີ ສາທຸ. ສຳເພນຕິໂອ ວິວັນ. ວິດີໂອນີ້ເຮົາກໍຢູ່ທີ່ຈຸດສຸມເມືອງວັງ ບ້ານແກ້ວວິໄລ ເມືອງວິລະບູລີ ແຂວງສະຫວັນນະເຂດເນາະ. ເຮົາກໍເດີນທາງໄປຊົນນະບົດເຂົ້າມາຮັບກົດເອົາເງິນນະ ໂອນເຂົ້າບັນຊີເຂົາເຈົ້າເນາະ ເພາະວ່າມັນບໍ່ມີບ່ອນກົດພີ່ນ້ອງ ໃນຈຸດສຸມທີ່ຂຶ້ນກັບເມືອງວິລະນະ. ຊິເດີນທາງໄປມອບເງິນໃຫ້ຍ່າມີ ບໍ່ ຍ່າພໍ່ມີເນາະ ຍ່າປູ່ມີນະພີ່ນ້ອງ ທີ່ວັດພະເຈົ້າອົງແສນ ທີ່ເກີດອັກຄີໄພໄໝ້ ເກີດອັກຄີໄພໄໝ້ນະ ຖືວ່າໃຜກໍບໍ່ຢາກໃຫ້ມັນເກີດມັນເປັນພີ່ນ້ອງເນາະ. ມີເອື້ອຍຮັກ ເອື້ອຍໃຫຍ່ໃຈບຸນໃຈດີເນາະ ເອື້ອຍເດືອນ ພີ່ນ້ອງທາງຕ່າງປະເທດ ພີ່ນ້ອງທາງສະຫະລັດອາເມລິການະພີ່ນ້ອງເນາະ. ເຮົາກໍຈຳນວນຢູ່ 200 ໂດລາພີ່ນ້ອງ ເພິ່ນໃຫ້ມອບ 3 ລ້ານ 5 ນະ ທີ່ເຫຼືອກະໃຫ້ຄ່າເດີນທາງ ກໍໃຊ້ນ້ຳມັນລົດພີ່ນ້ອງ. ແລ້ວຂ້ອຍກະຊິໄດ້ຊື້ເຄື່ອງຫຍັງຕ່າງໆ ນ້ຳດື່ມໄປນຳເນາະ ເຮົາກະຊິປະກອບສ່ວນນຳຄືກັນພີ່ນ້ອງເອີຍ. ກະດີອົກດີໃຈຫຼາຍໆ ທີ່ໄດ້ເປັນສະພານບຸນໃນຄັ້ງນີ້ເນາະ ເຮົາກະດີໃຈນະ. ຜູ້ໃດເຫັນຄລິບນີ້ກະເອົາບຸນນຳກັນພີ່ນ້ອງ ຊ່ວຍກົດໄລກົດແຊເນາະ. ວັດພະເຈົ້າອົງແສນ ເກີດອັກຄີໄພໄໝ້ໃນວັນທີ 31 ເດືອນ 5 ປີ 2026 ນີ້ແຫຼະພີ່ນ້ອງເນາະ. ຈົນປັດຈຸບັນນີ້ກໍບໍ່ຮູ້ວ່າເປັນຈັ່ງໃດ ເຮົາກໍໄປເບິ່ງນຳກັນມື້ນີ້ແຫຼະເນາະ. ດຽວໄປກັນເລີຍພີ່ນ້ອງເອີຍ. ຝົນຕົກຫາກະເອີ້ນໄດ໋ທຸກຄົນເນາະ. ການເດີນທາງກໍຈະເປັນທາງຢາງແຕ່ນີ້ຕໍ່ໄປ 15 ກິໂລແມັດ ຮອດວັດພະເຈົ້າອົງແສນເນາະ. ຈະຜ່ານບ້ານແກ້ວວິໄລ ບ້ານນາແອະ ບ້ານນາຍົມ ບ້ານກະແຕ ແລະກະບ້ານທ່ານນາງລາວ ແລ້ວກະຈະຮອດວັດພະເຈົ້າອົງແສນເນາະ. ສັດທາໃນຄັ້ງນີ້ກະດີໃຈຫຼາຍໆ ທີ່ພີ່ນ້ອງສະຫະລັດອາເມລິກາ ນັ້ນກະຄືເອື້ອຍເດືອນເນາະ ເພິ່ນຝາກມາທຳບຸນ 200 ໂດລານະພີ່ນ້ອງເນາະ. ກະດີອົກດີໃຈຫຼາຍໆ ໄດ້ມາເປັນສະພານບຸນໃຫ້ເພິ່ນ ແລ້ວກະໄດ້ນ້ຳດື່ມນ້ຳຫວານເນາະ. ເກີດອັກຄີໄພ ອັກຄີໄພໄໝ້ກຸຕິ ເຄື່ອງຂອງອີ່ຫຍັງບໍ່ຍັງເລີຍພີ່ນ້ອງ ກະເຮັດໃຫ້ສະພາບຄວາມເປັນຈິງ ດຽວໄປເບິ່ງນຳກັນອີກມື້ນີ້ເນາະ. ເຮົາກະຕັ້ງແຕ່ອັບເດດມື້ວັນທີ 3 ນະ ເຮົາໄປຖ່າຍຄລິບເນາະ ໃຫ້ FC ພີ່ນ້ອງໄດ້ເບິ່ງໄດ້ຊົມນະ. ຜູ້ໃດເຫັນກະຄືເວົ້າແຫຼະ ຢາກບໍລິຈາກ ໄປບໍລິຈາກໄດ້ພີ່ນ້ອງ ໄປບໍ່ຮອດຈອດບໍ່ຖືກກະຕິດຕໍ່ທາງບ່າວວົງຄົນໄທບ້ານກະໄດ້ເນາະ. ນີ້ແຫຼະ ເກີດອັກຄີໄພໄໝ້ກຸຕິ ກຸຕິຍ່າປູ່ມີ ທີ່ວັດພະເຈົ້າອົງແສນເນາະ ຜ່ານຂົວພີ່ນ້ອງ ຜ່ານຂົວເນາະ ຂົວຂ້າມແມ່ນ້ຳທຳມະດາ ແລະກະຈະຜ່ານຂົວແມ່ນ້ຳເຊນ້ອຍ ບ້ານນາແອະເນາະ. ຝົນຕົກຫາກະເອີ້ນພີ່ນ້ອງ ໂອ້ຍ ຝົນຈະຮ່ຳຄັກໆແລ້ວມື້ນີ້ພີ່ນ້ອງເອີຍ. ໄປກະໄດ້ກັບທີມງານເນາະ ທີມງານໄປນຳ ບ່າວດວງບ້ານນາ. ທາງໜ້າກະຄືຝົນຈະຕົກຮ່ຳທຸກຄົນ ແຕ່ບໍ່ເປັນອຸປະສັກດອກ ມີຊຸດກັນຝົນ ມີແນວກັນຢູ່ພີ່ນ້ອງເອີຍ. ຝົນຕົກ ເລີ່ມຍິບແລ້ວເດ້ນີ້ພີ່ນ້ອງ ໃກ້ຊິເຂົ້າບ້ານນາຍົມ ຝົນກະຕົກບາດນີ້ພີ່ນ້ອງເອີຍ. ນີ້ແຫຼະບັນຍາກາດຍາມຟ້າຍາມຝົນ ຄະແນນມັນຕົກເດ້ ຕົກແລ້ວພີ່ນ້ອງບາດນີ້. ໄລ່ບາດນີ້ ຝົນຕົກຮ່ຳ. ມາແຕ່ຊື້ນະ ມາແຕ່ຫາໜໍ່ໄມ້ບໍ່? ໄດ້ບໍ່? ມາຊື້ນ້ຳຊ່ອຍເຈົ້າແລ້ວ ໄປວັດ ດຽວໄປວັດ. ໂອ້ຍ ສາວແຮັບປີ້ ຊ່າງກົບເດີພີ່ນ້ອງ. ມາແຕ່ຫາໜໍ່ໄມ້ ໄດ້ບໍ່ເນາະພີ່ນ້ອງເອີຍ? ອໍ ໜໍ່ໄມ້ສາວແຮັບປີ້ພີ່ນ້ອງ. ນີ້ເປັນໂລກຂາວໆ. ມື້ນີ້ກໍຝົນຕົກແຮງໆ ພີ່ນ້ອງເອີຍ. ມາຮອດບ້ານທ່ານນາງລາວກໍປຽກກໍຈອດ. ຝົນຕົກມາແຕ່ພຸ້ນແຫຼະ ບ້ານນາແອະທຸກຄົນ ບ້ານນາແອະເນາະ. ແຕ່ວ່າຊ່ຳຝົນນີ້ບໍ່ເປັນອຸປະສັກ. ບ້ານທ່ານນາງລາວນີ້ເຂົາດຳນາແລ້ວໝົດແລ້ວໄດ໋ພີ່ນ້ອງເອີຍ. ແລ້ວໄວຂະໜາດປີນີ້. ເຂົາບໍ່ໄດ້ຖ້ານ້ຳຝົນຍົນລະທ່າ ແຕ່ວ່າຕົກດີອີ່ຫຼີ ແຖວເຂດຈຸດຊຸມເມືອງວັງ ບ້ານທ່ານນາງລາວນີ້ເນາະ. ມາແວ່ຊື້ນ້ຳດື່ມເນາະ ແລ້ວກະນ້ຳຫວານນະ ໄປປະກອບສ່ວນນຳພີ່ນ້ອງເອີຍ. ຜູ້ໃດເຫັນຄລິບນີ້ກໍຊ່ວຍກົດໄລກົດແຊເນາະ ເພື່ອໄປຖວາຍວັດພະເຈົ້າວັງແສນ ໄປມອບເງິນໃຫ້ຍ່າປູ່ມີເນາະ ຜູ້ກຸຕິຖືກໄຟໄໝ້ນະພີ່ນ້ອງເອີຍ. ຝົນຕົກແຮງຂະໜາດພີ່ນ້ອງເອີຍ ເລິກອີ່ຫຼີ. ມາຮອດກັບຝົນຕົກພີ່ນ້ອງເອີຍ ທີ່ຂ້າພະເຈົ້າໄດ້ເດີນທາງມາຮອດກັນເນາະ. ພໍດີຝົນເອີ້ນມາຮອດກະໄຄໆແນ່ພີ່ນ້ອງເອີຍເນາະ. ນີ້ແຫຼະຄືວັດພະເຈົ້າອົງແສນເນາະ ວັດພະເຈົ້າອົງແສນນະທຸກຄົນນະ. ທາງເທິງພຸ້ນເນາະ ເພິ່ນສະເດັດຢູ່ເທິງພູເຂົາພຸ້ນໃດ໋ພີ່ນ້ອງ ວັດພະເຈົ້າອົງແສນເນາະ. ເຮົາມາຮອດມາເຖິງແລ້ວ ເຮົາກໍມີນ້ຳກັບນ້ຳຫວານເນາະ. ຍ່າປູ່ເພິ່ນຫາກໍລົງມານະ ຝົນຕົກເນາະຍ່າເນາະ. ໂອ້ ມີນ້ຳດື່ມກັບນ້ຳຫວານພີ່ນ້ອງເນາະ. ຂອບໃຈທີ່ມີຜູ້ໃຫຍ່ໃຈບຸນ ພີ່ນ້ອງທາງຕ່າງປະເທດ ພີ່ນ້ອງທາງສະຫະລັດອາເມລິກາເນາະ. ມັນກະຂ້ານ້ອຍກໍບໍ່ຮູ້ແນວຊິຊື້ນະ ຊື້ຈຳນວນໜຶ່ງ ແລ້ວກໍຊິເອົາເງິນສົດມອບໃຫ້ເລີຍຍ່າ ເນາະ. ເຮົາກໍດີໃຈຫຼາຍໆນະ ທີ່ມີຜູ້ໃຫຍ່ໃຈບຸນ ເອື້ອຍຮັກທາງສະຫະລັດອາເມລິກາເນາະ ເອື້ອຍເດືອນພີ່ນ້ອງ ເພິ່ນຢາກທຳບຸນເນາະ ຊ່ອຍເຫຼືອ ເພາະວ່າເກີດອັກຄີໄພໃນ ໄຟໄໝ້ກຸຕິເນາະ ເຄື່ອງຂອງອີ່ຫຍັງກໍໝົດເລີຍນະພີ່ນ້ອງເອີຍ ບໍ່ຍັງເຫຼືອຫຍັງເລີຍເນາະ. ເຮັດໃຫ້ເກີດຄວາມລຳບາກຫັ້ນແຫຼະ ສິ່ງທີ່ມັນເກີດກໍບໍ່ຢາກໃຫ້ມັນເກີດເນາະ ຄືເວົ້າແຫຼະພີ່ນ້ອງເອີຍ. ກໍມາແກ້ໄຂກໍບໍ່ມີຫຍັງ ມີນ້ຳກັບນ້ຳຫວານ ແລ້ວກໍຊິມອບເງິນໃຫ້ເພິ່ນເລີຍ. ທາງວັດເພິ່ນຈະຊື້ເລີກະຊື້ນະພີ່ນ້ອງເອີຍເນາະ. ຄືເວົ້າແຫຼະ ຈຳນວນ 200 ໂດລາເນາະ ແຕ່ວ່າເພິ່ນໃຫ້ມອບໃຫ້ 3 ລ້ານ 5 ທີ່ເຫຼືອກະເປັນຄ່ານ້ຳມັນລົດ ແລ້ວກະຊື້ນ້ຳກັບນ້ຳຫວານພີ່ນ້ອງ. ກະດີໃຈໄດ້ປະກອບສ່ວນ ກະດີໃຈໄດ້ເປັນສະພານບຸນໃນຄັ້ງນີ້ເນາະ. ກະດີໃຈທີ່ໄດ້ສ້າງບຸນສ້າງກຸສົນພີ່ນ້ອງ. ຜູ້ໃດເຫັນຄລິບນີ້ກໍຊ່ວຍກົດໄລກົດແຊເນາະພີ່ນ້ອງເນາະ. ເອົາບຸນນຳກັນເນາະ. ຫໍແຈ້ງນີ້ກຳລັງເລີ່ມສ້າງເນາະ ກໍຄືເວົ້າແຫຼະ ທຶນຮອນກໍຄ່ອຍເຮັດໄປເລື້ອຍໆ. ຄືຊິແລ້ວແລ້ວໄດ໋ ເພິ່ນດຳເນີນການມານີ້ກະເນາະພີ່ນ້ອງ. ໄດ້ ເອົາໄປເອົາໄປ ມາຊ່ອຍເນາະ ພໍ່ວົງເອງເນາະ ພໍ່ໝູ່ຄະນະເພິ່ນເນາະ. ເອື້ອຍເດືອນ ພີ່ນ້ອງທາງສະຫະລັດອາເມລິກາ ເພິ່ນປະກອບສ່ວນຈຳນວນເງິນຢູ່ 3 ລ້ານ 5 ແສນກີບ. ເຈົ້າ 3 ລ້ານ 5 ແສນກີບ. ໂດຍ ຕອນນັ້ນມີເກີດອັກຄີໄຟໄໝ້ ໂດຍ ທີ່ເພິ່ນເປັນເກນຖວາຍ ມີ ນັບກໍໄດ້ ນັບກໍນັບ ໂອ້ ມາຢາກນ້ຳມາກ່ອນຊັ້ນ ຂໍອະນຸຍາດບໍ່ ເອງເນາະ ແລ້ວກໍມີນ້ຳດື່ມ ນ້ຳຫວານ ພ້ອມປັດໄຈໄທທານ ທີ່ເຈ້ນ້ອຍ ຫຼືວ່າແມ່ອອກນ້ອຍ ທາງສະຫະລັດພຸ້ນເນາະ. ແມ່ອອກເດືອນ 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 ຢູ່ທາງສະຫະລັດ ເພິ່ນຝາກປັດໄຈມາຊ່ອຍອັກຄີໄພທີ່ເກີດກຸຕິຍາປູ່ມີໃໝ່ຫັ້ນເນາະ. ໂດຍ ສາທຸບຸນນຳເພິ່ນ ແມ່ອອກເດືອນ ພ້ອມຄອບຄົວ ພ້ອມ ແລ້ວກໍພໍ່ວົງ ແລ້ວກໍໝູ່ຄະນະສາຍບຸນເພິ່ນມາຖວາຍນ້ຳດື່ມ ພ້ອມນ້ຳຫວານ ເພິ່ນເປັນກຸສົນ ເງິນ 3 ລ້ານ 5 ແສນກີບ. 3,500,000 ກີບ ເຂັນໃຫ້ຍາປູ່ເພິ່ນເດ້ ເພິ່ນເຂັນ ຕັກຍາປູ່ ສາທຸ ເອົາບຸນຄຳນຳສູ່ເດີ ສາຍບຸນແມ່ອອກເດືອນ ແລະກະພໍ່ວົງ ຂໍໃຫ້ບຸນຄຳນຳສູ່ ບຸນຢູ່ບຸນສົ່ງ ກິນບໍ່ບົກ ຈົກບໍ່ລົງ ຄ້ຳຄູນໜູນຂຶ້ນເດີ ສາທຸ ສາທຸ ພອນ ຍະຖາ ວາລິວະຫາ ປູຣາ ປະລິປຸນຕັງ ສັງຄະລັງ ເອວະເມວະ ອິໂຕ ຈິຕະນັງ ເປຕະນັງ ອຸປະກັບປະຕິ ອິຊິຕັງ ປັດຖິຕັງ ຕຸມຫັງ ຂິປະເມວະ ສະມິດທິ ປູເຣນຕຸ ສັງກັບປາ ຈັນໂທ ປະນິໂສ ປະນິໂສ ຍະຖາ ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສັນຕຸ ມາເຕ ພະວັດວັນຕະລາໂຍ ຂາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ອະຍັນຈະໂຄ ທັກຂິນາ ທິນນາ ສັງຄະເມ ທິຕາທິຄາລະຕັງ ຫິຕາຍະ ທັດສະນະໂສ ອຸປະກຳປະຕິ ໂສ ຍັນຕິ ທຳໂມ ຈະ ອະຍັງ ນິດທັດສິໂຕ ເປຕານາ ຄະຕາ ອຸນລາລະ ພະລັນຈະ ພິກຂຸ ລາມານຸປາທິນັງ ຕຸມເຫຫິ ປຸນຍັງ ປະສຸຕັງ ອະນາປະກັນຕິ ສາທຸ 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 ຂໍໃຫ້ເທວະດາອາລັກຂາພະເຈົ້າແສນອົງສັກສິດ ອະນຸໂມທະນາບຸນນຳພໍ່ວົງເນາະ ແລະກະແມ່ອອກເດືອນ ຢູ່ທາງສະຫະລັດອາເມລິກາ ເພິ່ນຝາກປັດໄຈມາຖວາຍ 3,500,000 ກີບ ພ້ອມນ້ຳດື່ມເນາະ ພ້ອມຂອງເນາະ ນ້ຳຫວານ ເອົາ ຂໍໃຫ້ເປັນບຸນເປັນກຸສົນເດີ ທ່ານນ້ຳເປັນເສດຖີ ທ່ານປັດໄຈເປັນບາລະມີ ຄ້ຳຄູນໜູນຂຶ້ນ ຈະເລີນ ຈະເລີນໃນຄອບຄົວ ຈະເລີນໃນໜ້າທີ່ການງານຕະຫຼອດໄປເທີ້ນ ສາທຸ ສາທຸ ອະນຸໂມທາມິ ບຸນຄ້ຳນຳສູ່ ທານະບາລະມີເນາະ ມື້ລະເຫັນເພິ່ນມາຢູ່ ຖ່າຍຄລິບລົງທີ່ມາ ມື້ລະເນາະ ບໍ່ ສີ່ຫ້າມື້ກ່ອນເອງເນາະ ໂດຍ ເປັນບຸນເປັນກຸສົນເດີພໍ່ວົງເດີ ຈະເລີນ ຈະເລີນ ຝົນລົງຊ່ວງນີ້ກໍໄດ້ສັ່ງ ຂະນ້ອຍກໍຄາວຽກມື້ວານໄປແຂວງຄຳມ່ວນ ເພິ່ນກໍເລີຍບໍ່ສາມາດເອົາມາເປັນສະພານບຸນໃຫ້ເພິ່ນໄດ້ນະ ເອື້ອຍເດືອນ ພີ່ນ້ອງທາງຕ່າງປະເທດ ທາງສະຫະລັດອາເມລິກາ ເພິ່ນຢາກມາຮ່ວມຊ່ອຍເຫຼືອ ທຳບຸນໃນຄັ້ງນີ້ ເພິ່ນກໍຊິບໍ່ຫຼາຍປານໃດ ແຕ່ກໍດີອົກດີໃຈຫຼາຍໆ ເປັນບຸນແຫຼະ ໄດ້ເປັນບຸນແຫຼະ ເຂົ້າເສັ້ນຫັກຜັກເສັ້ນໜຶ່ງ ປັດໄຈໃສ່ທານ ຍາດໂຍມມາຖວາຍໃຫ້ຄູບາອາຈານກໍເປັນບຸນແຫຼະ ເພິ່ນກໍມີໂອກາດປີໜ້າພາໃໝ່ພຸ້ນແຫຼະ ຕອນນີ້ເພິ່ນກໍໄດ້ປັດໄຈຍາດໂຍມມາຖວາຍ ຊິເປັນທັງເຈົ້າເມືອງ ແລ້ວກໍທັງທຸລະກິດ ນັກທຸລະກິດເພິ່ນບອກດາວທະເລກໍ 46 ກວ່າລ້ານ ອັນນັ້ນກໍແມ່ນເພິ່ນມາຖວາຍແລ້ວເນາະ ແມ່ນ ໄອ້ທາງເຈົ້າເມືອງສຸກສາຄອນ ພູລິລາດ ແລ້ວກໍທາງນັກທຸລະກິດພວກດາວທະເລ ເພິ່ນມາຖວາຍ ແລ້ວກໍມີບ້ານທ່ານາງລາວ ບ້ານນາຍົມ ບ້ານແກ້ວວິໄລ ບ້ານປ່າຜັກເນົາ ເພິ່ນມາ ບ້ານນາສະເລາະ ເພິ່ນກໍມາຊ່ອຍ ນັ້ນແຫຼະ ເພິ່ນກໍໄດ້ມາໂຮມທຳໂມ ມາເຂດໃກ້ໆ ບ້ານໃກ້ເຮືອນຄຽງຫັ້ນແຫຼະ ເພິ່ນມາຊ່ອຍ ເພິ່ນກໍໄດ້ນອນກຸດ ໃຄແຕ່ກຸດຫວ່າງກຸດໜຶ່ງ ແລ້ວກໍເພິ່ນມາແຕ່ສະຫວັນມື້ນີ້ນີ້ກໍລົງສະຫວັນ ລົງຊື້ເຄື່ອງ ໂດຍ ຊື້ເຄື່ອງນຸ່ງ ບໍ່ມີແລ້ວເນາະ ມີແຕ່ຄ່າຂີ້ເນາະ ບຸນຄ້ຳນຳສູ່ເດີ ພໍ່ວົງເດີ ໃຫ້ຈະເລີນ ຈະເລີນ ມາແລ້ວຢ່າໄປຢາດໃສ່ ມັ່ງມີ ມັ່ງມີສີສຸກ ຍິ່ງໆຂຶ້ນໄປ ໃຫ້ໄດ້ຍອດວິວຫຼາຍໆ ເປັນບຸນເປັນກຸສົນ ຄ້ຳຄູນໜູນຂຶ້ນ ສາທຸ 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 ອະນຸໂມທາມິ ໄດ້ຮັບແລ້ວ ຮອດແລ້ວວັດພະເຈົ້າອົງແສນ ບ້ານນາເຕີ ຍິນດີຕ້ອນຮັບພີ່ນ້ອງ ມາກາບໄຫວ້ຂໍພອນບໍ່? ຂໍພອນເນາະ ທາງໄປຈະມີອົງພະຍານາກເດ້ພີ່ນ້ອງ ສະບາຍດີ ມາແຕ່ບ້ານໃດນີ້? ມາແຕ່ບ້ານເລີຍນະ ບ້ານທາດ ຫຼັກ 9 ຫຼັກ 9 ຫຼັກ 9 ໃຊ່ຢູ່ສະຫວັນພຸ້ນ ເ ແຂວງຄຳມ່ວນພຸ້ນ. ມາແຕ່ແຂວງຄຳມ່ວນ. ໂອ້ ມາແຕ່ແຂວງຄຳມ່ວນພຸ້ນ ໄກເລີຍ. ໂອ້ ບຸນຮອດຈອດເຖິງພີ່ນ້ອງ. ກໍມາໄກເຕີບໄດ໋ທຸກຄົນ. ມາໄກທຸກຄົນເດີ. ບຸນຮອດຍອດເຖິງນະ ມາຮອດນະ ວັດພະເຈົ້າອົງແສນ. ນີ້ແຫຼະວັດພະເຈົ້າອົງແສນທີ່ຂຶ້ນຊື່ລືຊາດັງກ້ອງພີ່ນ້ອງເນາະ. ອັນນີ້ຄືສັດທາສ້າງລາຍຊື່ ອັນສ້າງວັດພະເຈົ້າອົງແສນນີ້ແຫຼະພີ່ນ້ອງເນາະ. ຜູ້ລະເທົ່ານັ້ນເທົ່ານີ້ ກໍໄດ້ມີຮອດພີ່ນ້ອງທາງຕ່າງປະເທດເນາະ. ຫຼາຍໝ່ອງຫຼາຍບ່ອນສັດທາພີ່ນ້ອງເນາະ. ແລ້ວກະອັນນີ້ຈະເປັນໂຂ ຫຼືວ່າສະພານຂ້າມທີ່ມີອົງພະຍານາກຂອງພາກຂ້າງເນາະ ຂ້າມຫ້ວຍຂ້າມແມ່ນ້ຳພີ່ນ້ອງ ເພື່ອປະດັບສິ່ງທີ່ສວຍງາມ ແລະກະເປັນການສະດວກສະບາຍໃນການເດີນຂຶ້ນໄປກາບໄຫວ້ ຍ່າງຂຶ້ນໄປກາບໄຫວ້ຂໍພອນວັດ ຂໍພອນພະເຈົ້າອົງແສນເນາະ. ນີ້ຈະເປັນສາຍຫ້ວຍ ກໍບໍ່ຮູ້ວ່າສາຍຫ້ວຍຫຍັງນະພີ່ນ້ອງ. ພາຍນ້ຳບະບໍ່? ຫ້ວຍນ້ຳບະ. ຫ້ວຍນ້ຳບະພີ່ນ້ອງເນາະ ເປັນພູເຂົາຢູ່ເທິງພຸ້ນນະພີ່ນ້ອງ. ມື້ກ່ອນເຮົາກໍມາອັບເດດເທື່ອໜຶ່ງແລ້ວ ສອງເທື່ອແລ້ວນະ. ບັນດານີ້ກໍບໍ່ຮູ້ວ່າຕົ້ນຫຍັງເນາະ ບັກສູງໆໃຫຍ່ໆ ພີ່ນ້ອງ ໄດ້ ຝົນຕົກມື້ນີ້ນະພີ່ນ້ອງເອີຍ. ຄັນບໍ່ຊັ້ນ ໂອ້ ພີ່ນ້ອງຈະມາຫຼາຍໄດ໋ ຂະໜາດຄ່ຳໆແບບນີ້ນະ 4 ໂມງປາຍ 5 ໂມງປາຍ 5 ໂມງປາຍກວ່າໆແລ້ວນີ້. ນີ້ຈະເປັນຄອງໃຫຍ່ ຄອງໃຫຍ່ ແລ້ວກໍມີລາຍຊື່ເພິ່ນຖວາຍເນາະ ຄອບຄົວໄຊຍະວົງສາ ພີ່ນ້ອງ ຄອງໃຫຍ່ທີ່ສະຖິດຢູ່ໃນນີ້ ແລະທາງຂຶ້ນກໍຈະເປັນອົງພະຍານາກ ເປັນຂັ້ນໄດເນາະ. ອັນນີ້ແຫຼະພີ່ນ້ອງ ມານີ້ຈະໄດ້ຖອດເກີບແລ້ວພີ່ນ້ອງເອີຍ ຖອດເກີບ. ສອງຟາກຂ້າງນີ້ເຕັມໄປດ້ວຍກ້ວຍປ່າ ກ້ວຍປ່າທີ່ເກີດຈາກທຳມະຊາດ ທີ່ເກີດຈາກທຳມະຊາດໃນປ່າດົງລ້ວນໆ ພີ່ນ້ອງນີ້. ພະເຈົ້າອົງແສນນີ້ ເພິ່ນສະເດັດຢູ່ເທິງພຸ້ນໃດ໋ ບໍ່ແມ່ນວ່າມີຜູ້ຂຶ້ນໄດ໋ພີ່ນ້ອງ ສະເດັດຢູ່ເທິງພຸ້ນເລີຍໄດ໋ ພະເຈົ້າອົງແສນນີ້ເນາະ. ຕິດກັບຜາ ຕິດກັບພູຜາເລີຍໄດ໋ ຫ້ອມນີ້ ສັດສາວາສິ່ງນີ້ຍັງຫຼາຍພີ່ນ້ອງ ເຂດນີ້ ກະຮອກກະແຕອີ່ຫຍັງຕ່າງໆໄດ໋. ຕົ້ນໄມ້ຈະໃຫຍ່ຂະໜາດພີ່ນ້ອງ. ຫຼັງຈາກເຮົາຖວາຍນ້ຳ ແລ້ວກະເງິນມອບໃຫ້ຍ່າປູ່ມີແລ້ວນະ ເຮົາກໍພາພີ່ນ້ອງຂຶ້ນມາທ່ຽວຊົມ ແລ້ວກໍມາເບິ່ງ ໂດຍ. ດີຢູ່ ໄດ້ຜູ້ດູແລຮັກສາກໍໄດ້. ເຮັດນຳເພິ່ນນັ້ນລະ. ມີຄົນຢູ່ໄດ໋ພີ່ນ້ອງ ມີສິລະວັດຢູ່ພີ້ເນາະ. ໂດຍ ໂດຍ ແມ່ນ. ຂະນ້ອຍມາມອບເງິນໃຫ້ຍ່າປູ່ມີ. ແມ່ນລະ ເຫັນແລ້ວມື້ນີ້ນະ. ໂດຍ ກໍເລີຍບໍ່ທັນໄດ້ຊື້ນີ້ຊະ ບໍ່ທັນໄດ້ ຂ້ອຍກໍ ຂຶ້ນມາຖ່າຍພີ່ນ້ອງເບິ່ງ. ແລ້ວກໍໂຍມແບບ ເຂົາລະຂຶ້ນສະພານ ໄປເຫັນມັນຮົກຮາບໄດ້ລະມາ. ນີ້ແຫຼະພີ່ນ້ອງ ຖ້າຜູ້ໃດໄດ້ມາວັດພະເຈົ້າອົງແສນ ຈະຕ້ອງໄດ້ຂຶ້ນມາຂໍພອນກາບໄຫວ້ ຈະຕ້ອງໄດ້ຖືກ ໄປໂມ້ເອົາຂັນໝາກເບັງ ຫຼືວ່າທູບທຽນອີ່ຫຍັງຕ່າງໆ ຂຶ້ນມາກາບໄຫວ້ຂໍພອນ ເອົາສິ່ງດີໆເນາະ. ນີ້ແຫຼະ ເອົາບຸນນຳກັນພີ່ນ້ອງເອີຍ. ນີ້ຈະເປັນຜາສາດຫີນ ຂອບໃຈຫຼາຍເດີ. ໂດຍ ໂດຍ ໂດຍ. ນີ້ຈະເປັນຜາສາດຫີນລົງພຸ້ນ ກໍຈະມີບາດເກົ້າບາດນະພີ່ນ້ອງ ບ່ອນເພິ່ນສະຖິດຢູ່. ໄຟດັບບໍ່? ໂອ້ ບໍ່ເປັນຫຍັງ ແຕ່ເຮົາມີໂຄມໄຟຢູ່. ດຽວຈະໄດ້ລົງເບິ່ງ. ມີຖ້ຳນະ. ມີຖ້ຳ ຖ້ຳເກົ້າບາດ ແຕ່ກີ້ເກົ່າແກ່ແຕ່ກີ້ນະພີ່ນ້ອງ. ໂອ້ ຜານີ້ສູງເດ້ທຸກຄົນ. ໂອ້ ໂຫ ຕັ້ງສະຫງ່າຢູ່ໃນຖ້ຳເລີຍພີ່ນ້ອງນະ. ແຕ່ກີ້ຫັ້ນໃດ ກ້າຍຂັ້ນໄດເດ້ແຕ່ກີ້ນີ້ເນາະ. ແຕ່ຂ້າບໍ່ມີນີ້ ຂັ້ນໄດແບບໄມ້ໄຜ່ບ້ານເລ່ນລ່ຳອີ່ຫຍັງແຕ່ເກົ່າແຫຼະເນາະ ແຕ່ກີ້ເນາະ. ຍ່າງຂຶ້ນຕາມຂີ້ຫີນຕາມ ໂອ້ ຍ່າງຂຶ້ນຕາມທີ່ ບໍ່ຮູ້ເດ້ນີ້ ຫາກະຮູ້ເພິ່ນວ່ານີ້ເດ້ພີ່ນ້ອງເອີຍ. ກ່ອນເພິ່ນຊິໄດ້ສ້າງອັນນີ້ພໍແຮງເຂົາວ່າເນາະ. ໂອ້ຍ ແມ່ນແລ້ວ ກະເຮັດຈັ່ງໃດລະກະເຮັດຕາມທາງເກົ່າເລີຍ ເບິ່ງມັນຄົດນີ້ ມີສັງກະ ຄັນຈະແບບວ່າປຸງແຕ່ງ ຈະເຮັດມັນງາມ ຈະເຮັດຊື່ລົງໄປກະໄດ້ ອັນນີ້ແຫຼະ ເອົາຕາມ ແນວນີ້ແຫຼະ ຕາມທຳມະຊາດຂອງເພິ່ນນີ້ແຫຼະ ທາງເກົ່ານີ້ແຫຼະ. ເອົາຂຶ້ນມາເຊີດເຈົ້າ ພະເຈົ້ານີ້ແຫຼະ. ໂດຍ ສ້າງຂຶ້ນມາຕາມ ປະຈັນປຸງແຕ່ງ ນີ້ກໍຄືຫີນສັກສິດນີ້ພີ່ນ້ອງ. ໂດຍ ຜູ້ເລີຕັ້ງຈິດອະທິຖານຂໍພອນແລ້ວຈະຕ້ອງໄດ້ຫຍໍ້ເນາະ ແຕ່ງຂັນຂ້າງແນ່ໄດ໋ພີ່ນ້ອງເອີຍ. ສິ່ງດີໆນີ້ແຫຼະເນາະ ປັດໄຈແລ້ວກໍ ໂດຍ ໄປກາບນຶກ ແບບວ່າແນວນັ້ນແນວນີ້ ສິ່ງນຶກຕາມໃຈແລ້ວກໍຫຍໍ້. ບາງຄົນກໍຫຍໍ້ບໍ່ຂຶ້ນກໍມີບໍ່? ເອີ ໂອ້ ສ່ວນຫຼາຍນີ້ບໍ່ຂຶ້ນເລີຍເນາະ. ສ່ວນຫຼາຍແລ້ວບັກໃຫຍ່ກໍມີຂຶ້ນ. ໂດຍ ມາຮອດກໍບັງເອີນໄຟດັບນະພີ່ນ້ອງນະ. ດຽວເຮົາເຂົ້າໄປເບິ່ງນຳກັນນີ້ແຫຼະ. ຖ້າຜູ້ເລີຢາກມາຊົມພູເຂົາຕ້ອງມານີ້ໂລດພີ່ນ້ອງ ແບບສິ່ງลี้ລັບ. ຄືວ່າແຫຼະ ແຕ່ກ່ອນແຮ່ງຂຶ້ນຍາກ ບາງຊາວບ້ານຕະກີ້ເຂົາເຈົ້າເອົາໄມ້ມາຫ້ອງຄຳນະ ຕາມຄວາມເຊື່ອຖືຂອງເພິ່ນມັນ ທີ່ວັດພະເຈົ້າອົງແສນນີ້ເນາະ. ໄດ້ຍິນແຕ່ສຽງສັດປ່າເດ້ພີ່ນ້ອງ ກະເຫາະ ນົກຮ້ອງແຊວໆຢູ່ເນາະ ຂະໜາດຄ່ຳແລ້ວໄດ໋ນີ້. ອ້າວ ນີ້ກໍສະພາບເຂົ້າຖ້ຳເດ້ນີ້ ທາງເຂົ້າຖ້ຳ ມາຮອດຈອດເຖິງແລ້ວຕ້ອງໄດ້ເຂົ້າຖ້ຳພີ່ນ້ອງນະ ຕ້ອງໄດ້ເຂົ້າຖ້ຳເນາະ. ແຕ່ມື້ນີ້ກໍບັງເອີນໄຟດັບພີ່ນ້ອງ ໄຟດັບ. ພະລືສີສອງອົງສະຖິດຢູ່ນີ້ເນາະ. ໂອ້ ເຈ້ຍພີ່ນ້ອງພຸ້ນນະ ດຳໆນະ ເຈ້ຍພີ່ນ້ອງ ບິງເຈ້ຍເນາະ ເອີ້ນບິງເຈ້ຍບໍ່? ໂອ້ ໄປແລ້ວ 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 ກຳລັງຊິຍ້ອນໃຫ້ເບິ່ງ. ເປັນຖ້ຳພະລືສີ ໂອ້ ຖ້ຳພະລືສີທີ່ເກົ່ານະນີ້. ໄປພີ່ນ້ອງ ຈະມີຫີນຍ້ອຍລົງໄດ້ນີ້. ໄຟກໍບັງເອີນດັບໂລດມື້ນີ້ພີ່ນ້ອງເອີຍ. ນ້ຳກໍຢາດລົງຕະຫຼອດໄດ໋ ລະດູແລ້ງລະດູຝົນກໍຈະມາເລື້ອຍໆເນາະ. ນີ້ແຫຼະຄືບາດເກົ່າ ບາດຢູ່ພີ້ລະພີ່ນ້ອງ ຢູ່ໃນເນາະນີ້. ສິ່ງສັກສິດ ບາງພີ່ນ້ອງກໍແຕ່ງຂັນຊີ້ເນາະ ເອົາຖວາຍ ນີ້ແຫຼະພີ່ນ້ອງເອີຍ. ຂີ້ຫີນທີ່ເຂົາກອງຊື່ເນາະ ບາງຄົນກໍເກັບກອງໆ ເພື່ອໃຫ້ອາຍຸໝັ້ນຂວັນຍືນ ສຸຂະພາບແຂງແຮງແຫຼະພີ່ນ້ອງ. ນຶກເຖິງແຕ່ສິ່ງດີໆ ຄືວ່າແຫຼະ ມາວັດ ໂອ້ ວັນທີ 31 ໃໝ່ນີ້ ເວລາ 9 ໂມງແລງ 9 ໂມງປາຍ ນີ້ແຫຼະພີ່ນ້ອງ ທີ່ກຸຕິໄຟໄໝ້ ໃນວັນທີ 31 ເດືອນ 5 ປີ 2026 ເວລາ 9 ໂມງປາຍ ຖືກກົງກັບວັນສິນນະມື້ນັ້ນນະ ພີ່ນ້ອງເອີຍເນາະ. ຄືວ່າແຫຼະ ເກີດອັກຄີໄພ ໃຜຊິຢາກໃຫ້ມັນເກີດ ໃຜຊິຢາກໃຫ້ມັນເປັນ. ເສົານີ້ລົງແລ້ວພີ່ນ້ອງ ມາວັນນັ້ນບໍ່ທັນໄດ້ລົງ ເພາະວ່າເພິ່ນກໍບໍ່ທັນໄດ້ມ້າງເນາະ ເພາະວ່າມື້ມັນເກີດແບບນີ້ແລ້ວກໍປະໄວ້ກ່ອນ ເຄື່ອງຂອງອີ່ຫຍັງຕ່າງໆນະ ໄໝ້ໝົດເລີຍທຸກຄົນ ບໍ່ຍັງເລີຍ ເພາະວ່າເປັນເສົາໄມ້ດູ່ເດ້ນີ້ ເສົາໄມ້ດູ່ທັງໝົດນະ 12 ຕົ້ນນີ້ເນາະ ລວມທັງເສົານ້ອຍນັ້ນກໍຕ່າງຫາກ ອັນເຮັດໃຫ້ມັນເກີດອັກຄີໄພແບບນີ້ແຫຼະ ກະດີໃຈທີ່ໄດ້ມາປະກອບສ່ວນບໍລິຈາກທຳບຸນເນາະ ກະດີໃຈທີ່ມີພີ່ນ້ອງທາງສະຫະລັດອາເມລິກາ ນັ້ນກະຄືເອື້ອຍເດືອນ ເອື້ອຍຮັກເອື້ອຍແພງເນາະ ມາປະກອບສ່ວນຈຳນວນເງິນຢູ່ 200 ໂດລານະ ແຕ່ກະມອບເປັນຈຳນວນເງິນກະ 3 ລ້ານ 5 ສ່ວນທີ່ເຫຼືອນະເປັນຄ່ານ້ຳມັນລົດເນາະ 7 ແສນ 8 ແສນນະພີ່ນ້ອງ ແລ້ວກະຂ້ານ້ອຍກະໄດ້ເອົາເງິນອັນທີ່ເພິ່ນເຮີນັ້ນໄປຊື້ນ້ຳຫວານ ແລ້ວກະນ້ຳດື່ມມາຖວາຍເພິ່ນ ເພາະວ່າສາເຫດທີ່ເອົາເງິນມາໃຫ້ຫັ້ນ ບໍ່ຮູ້ແນວຊິຊື້ເນາະພີ່ນ້ອງເນາະ ບໍ່ຮູ້ວ່າເພິ່ນຂາດແຄນຫຍັງ ແຕ່ເພິ່ນທັງຍ່າປູ່ມີ ແລ້ວກະຍ່າປູ່ຈຳປາເນາະ ເພິ່ນ ຊິໂຮບໂຮມໄວ້ສ້າງໃໝ່ພີ່ນ້ອງເນາະ. ສ້າງໃໝ່ເດ້ພີ່ນ້ອງ ສ້າງກຸຕິໃໝ່ ແຕ່ວ່າປີນີ້ກະເງິນຊິບໍ່ທົ່ງບໍ່ທັນເນາະ ໄດ້ໂຮບໂຮມເທື່ອເລັກເທື່ອນ້ອຍ ຊິໄດ້ສ້າງໜ້ອຍ. ຜູ້ໂທຍແຕະຫຍັງໝົດເລີຍພີ່ນ້ອງເອີຍ ຜູ້ ສັງກະສີເນາະ ເປັນໜ້າເສຍດາຍ ມູນຄ່າເສຍຫາຍມະຫາສານ ມູນຄ່າເສຍຫາຍນີ້ມະຫາສານເລີຍພີ່ນ້ອງທຸກຄົນເນາະ. ຜູ້ໃດເຫັນຄລິບນີ້ກໍຊ່ວຍກົດໄລກົດແຊ ເອົາບຸນນຳກັນພີ່ນ້ອງເອີຍ. ຜູ້ໃດຢາກບໍລິຈາກ ຢາກປະກອບສ່ວນເນາະ ກໍຍິນດີເປັນສະພານບຸນເດີພີ່ນ້ອງ. ເຖິງບໍ່ມີຄ່ານ້ຳມັນກໍບໍ່ເປັນຫຍັງພີ່ນ້ອງ ຂໍແຕ່ມີຄົນຊ່ອຍເນາະ ຄືເຫັນນັ້ນແຫຼະ ເພື່ອຊິສ້າງໄດ້ເນາະ. ຄືເວົ້າແຫຼະ ເຫດການໄໝ້ນີ້ກະຢູ່ທີ່ວັດພະເຈົ້າອົງແສນ ເມືອງວິລະບູລີ ຢູ່ທີ່ວັດພະເຈົ້າອົງແສນ ບ້ານນາເຕີ ເມືອງວິລະບູລີ ແຂວງສະຫວັນນະເຂດເນາະ ໃນວັນທີ 31 ເດືອນ 5 ປີ 2026 ເວລາ 9 ໂມງປາຍ 9 ໂມງແລງນະພີ່ນ້ອງ. ເປັນບ່ອນຢູ່ບ່ອນເຊົາຂອງຍາປູ່ມີພີ່ນ້ອງເນາະ. ແລ້ວກະເຄື່ອງຈະມາເຕັມຢູ່ນີ້ໝົດໃນວັດຫັ້ນນະ ເພາະວ່າເພິ່ນເຈົ້າອະທິການວັດໃຫຍ່ ໄດ້ມາໂຮມຢູ່ນີ້. ກະຄືເວົ້າແຫຼະ ທຸກສິ່ງທຸກຢ່າງກະບໍ່ຢາກໃຫ້ມັນເກີດ ບໍ່ຢາກໃຫ້ມັນເປັນ ມັນກະເກີດຂຶ້ນມາແລ້ວພີ່ນ້ອງ ຕ້ອງຍອມຮັບຄວາມເປັນຈິງເນາະ. ທຸກສິ່ງທຸກຢ່າງກະເອົາບໍ່ໄດ້ເລີຍ ແລ້ວກະມາມື້ນີ້ກະດີໃຈຢູ່ທີ່ມີຍາດຕິພີ່ນ້ອງ ແລ້ວກະຊາວບ້ານ ບ້ານໃກ້ຊິດໃກ້ຄຽງ ຫຼືວ່າທັງເມືອງທັງແຂວງ ເພິ່ນເບິ່ງເພິ່ນແຍງເອົາເຄື່ອງວັດຖຸປັດໄຈຕ່າງໆເນາະ ມາມອບມາຖວາຍໃຫ້ເພິ່ນ ກະເຮັດໃຫ້ເພິ່ນກະມີກຳລັງໃຈ ມາມື້ນີ້ກະມີຮອຍຍິ້ມ. ມື້ນັ້ນນີ້ ໂອ້ ເພິ່ນກະເສົ້າໃຈໄດ້ແຫຼະພີ່ນ້ອງ ສິ່ງທີ່ມັນເກີດຂຶ້ນແລ້ວເນາະ ເຮົາກະເຮັດແກ້ໄຂຫຍັງບໍ່ໄດ້ ນີ້ແຫຼະພີ່ນ້ອງ. ແຕ່ວ່າຄືເຫັນນັ້ນແຫຼະ ເກີດອັກຄີໄຟໄໝ້ ບໍ່ເຫຼືອຫຍັງເລີຍ ໝົດຄັກໝົດແນ່ພີ່ນ້ອງເອີຍ. ນີ້ແຫຼະເນາະ ເລີ່ມໃສ່ໃຈສັດທາເນາະ ກະມາໂມມາຖວາຍໄດ້ພີ່ນ້ອງ ເພິ່ນກະຮັບບໍລິຈາກເນາະ ແລະກະຫໍແຈກທີ່ເພິ່ນສ້າງນີ້ກະຍັງງົບປະມານບໍ່ພຽງພໍເນາະ ຄ່ອຍສ້າງໄປເທື່ອລະໜ້ອຍ ແຕ່ກະຖືວ່າກ້າວໜ້າຫຼາຍ ຖືວ່າມີຄວາມຈະເລີນຮຸ່ງເຮືອງຢູ່ ເປັນວັດທີ່ມີຊື່ສຽງໂດ່ງດັງເດ້ ວັດພະເຈົ້າອົງແສນນີ້ພີ່ນ້ອງ ທີ່ບ້ານນາເຕີ ເມືອງວິລະບູລີ ແຂວງສະຫວັນນະເຂດເນາະ. ວັດທີ່ຕັ້ງຢູ່ຕິດກັບພູເຂົາໄດ໋ພີ່ນ້ອງ ຕາມແຜນເພິ່ນອາດຈະເປັນຫວ່າງນີ້ນະ ຈະເປັນຂ້າງນີ້ເພິ່ນຊິສ້າງໃໝ່ນີ້ເນາະ ຂ້າງນີ້ກໍຈະເປັນວ່າງ ເປັນຈັດສະຖານທີ່ຂ້າງນີ້ໄດ໋ພີ່ນ້ອງເອີຍເນາະ. ຜ້າສະບົງ ຜ້າຄອບ ຜ້າຄຸມ ເປັນຫຍັງຕ່າງໆ ບໍ່ຍັງເລີຍພີ່ນ້ອງ ໄໝ້ໝົດ ສະໜະເສື່ອນອນ ວັດຖຸສິ່ງຂອງທຸກຢ່າງ ໄໝ້ທຸກຢ່າງເລີຍໄດ໋ພີ່ນ້ອງເອີຍ ບໍ່ຍັງເຫຼືອຫຍັງເລີຍເນາະ. ນີ້ແຫຼະຄືໄຟໄໝ້ ວັດຖຸສິ່ງຂອງຫຍັງຕ່າງໆ ບາດບົງຫຍັງ ພະ ບໍ່ໄດ້ຍັງຫຍັງເລີຍພີ່ນ້ອງ ມັນເປັນຜ້າໄໝເດ້ ກໍເລີຍໄດ້ໄໝ້ພີ່ນ້ອງເນາະ ໝໍ້ນ້ຳຮ້ອນ ນ້ຳຮ້ອນ ຊັ້ນເຕົາເກາະເຕົາກາ ນີ້ແຫຼະ ໄຟໄໝ້ພີ່ນ້ອງ. ຜູ້ໃດຢາກບໍລິຈາກ ຢາກຮ່ວມທຳບຸນເນາະ ຢາກຊ່ອຍເຫຼືອ ກໍມາໄດ້ ເຖິງຊິ ຄັນຈະມາດ້ວຍຕົວເອງກໍມາໂລດເດີພີ່ນ້ອງ ທີ່ວັດພະເຈົ້າອົງແສນ ບ້ານນາເຕີ ເມືອງວິລະບູລີ ແຂວງສະຫວັນນະເຂດ ທາງຈຸດຊຸມເມືອງວັງ ໄກແຕ່ທາງເລກ 10 ມາພີ້ກໍປະມານ 14 15 ກິໂລນະພີ່ນ້ອງ ປະມານນັ້ນເນາະ. ໄກແຕ່ເທດສະບານເມືອງວິລະບູລີມາກະ 70 ກິໂລນີ້ແຫຼະ 70 80 ກິໂລເນາະ. ໄປກັບໄດ້ ແຖວເມືອງວິລະມາ ຫຼືວ່າເມືອງເຊໂປນນະພີ່ນ້ອງເນາະ. ນີ້ແຫຼະ ຖ້າວ່າມາແຕ່ເມືອງເຊໂປນນີ້ຊິປະມານ 100 ກິໂລ ຫຼື 90 ກິໂລນະ ປະມານນັ້ນພີ່ນ້ອງເອີຍ. ແຕ່ທາງເລກ 9 ເຂົ້າມາເນາະ ກະຄືເຫັນນັ້ນແຫຼະ ຫຼືວ່າໄປບໍ່ຮອດຈອດບໍ່ເຖິງ ມາບໍ່ຮອດບໍ່ເຖິງເນາະ ຢາກທຳບຸນ ຢາກຊ່ວຍເຫຼືອ ບໍລິຈາກຮ່ວມໃນຄັ້ງນີ້ກະຕິດຕໍ່ມາທາງວ່າວົງຄົນໄທບ້ານກໍໄດ້ເດີພີ່ນ້ອງເນາະ ຍິນດີເປັນສະພານບຸນໃຫ້ ຕາມທີ່ເຫັນເນາະ. ນີ້ຄືຫໍແຈກເພິ່ນສ້າງໃໝ່ໆ ພີ່ນ້ອງ ກໍໃກ້ເລີ່ມຊິສຳເລັດແລ້ວນະ ຍັງແຕ່ມຸງຫຼັງຄາ ທີ່ງົບປະມານຍັງບໍ່ພຽງພໍ ແລ້ວກະໂບກອີ່ຫຍັງຕ່າງໆ ການຄວັດລໍ້ຍິງລາຍອີ່ຫຍັງຕ່າງໆນະ ຄືວ່າເອົາແຫຼະ ນຳໜ້າພາທາງໂດຍຍາປູເພິ່ນ ແລ້ວກະສິລິວັດ ພ້ອມໂດຍຊາວບ້ານເຂົາເຈົ້າເນາະ ທີ່ສ້າງສາບູລະນະພັດທະນາ ກະຄາດວ່າຕົກແລງອາດຈະແລ້ວເນາະ ເພາະວ່າທຶນຮອນມັນບໍ່ພຽງພໍ ກໍເລີຍເຮັດໃຫ້ບໍ່ສາມາດແລ້ວໄດ້ ແລ້ວກໍອີງໃສ່ໜ້າຝົນພີ່ນ້ອງເນາະ ທີ່ເຮົາໄດ້ມາຮອດມາເຖິງນະ ກະດີໃຈທີ່ໄດ້ເປັນສະພານບຸນໃນຄັ້ງນີ້ພີ່ນ້ອງເອີຍເນາະ. ພະວັນເກີດພີ່ນ້ອງເນາະ ພໍດີຕັ້ງຢູ່ສະຖິດຢູ່ຕົ້ນຮົ່ມໂພຮົ່ມໄຊ ເລີຍຄັກແລ້ວ. ຜູ້ໃດເຫັນຄລິບນີ້ກໍເອົາບຸນນຳກັນເດີພີ່ນ້ອງເດີ ໂຊກໆນຳກັນເນາະ ເຮັງໆນຳກັນນະພີ່ນ້ອງເອີຍ ເນາະ. ອັນນີ້ຄືຫໍແຈກເກົ່າພີ່ນ້ອງເອີຍ ໃນອະນາຄົດນີ້ເພິ່ນອາດຈະມີແຜນຍ້າຍ ຫຼືວ່າມ້າງເນາະ ເພາະວ່າຖ້າແລ້ວຫໍແຈກໃໝ່ ເພິ່ນອາດຈະມ້າງ ເພາະວ່າຫໍແຈກນີ້ຕັ້ງແຕ່ເລີ່ມເກົ່າແກ່ແຕ່ກີ້ນະ ເສົາກໍຍັງເປັນເສົາທະດ້ວຍຂວານ ດ້ວຍຊິວຫຍັງຕ່າງໆເນາະ. ຊິຈັບເດີ ວ່າຊິຈັບ ມີເຮົາຈັບ ນົກອີ່ຫຍັງເດ້ເນາະ ນົກແກ່ນປູນ ເດ້ ມັນເວົ້ານະ ບໍ່ເລກໄປຈັກ ວ່າບໍ່ເລກໄປຈັກວ່າ ມາໝໍນີ້ຊິຖ່າຍ ມັນກໍມາໝໍນີ້ກໍ ເອີ ໄດ້ຢູ່ເນາະ ໃກ້ໆກັນເນາະ ເອີ ມາໝໍນີ້ກໍ ນົກຮູ້ນີ້ເນາະ ເອີ ບໍ່ຍອມໄປນີ້ແຫຼະນົກ ແຕ້ມປູນພີ່ນ້ອງ ງາມໆ. ພໍໄໝລູກ ໂອ້ ບໍ່ໄປເນາະ ໂອ້ໂຫ ລຶງເລີຍ ແມ່ມັນຟັກໄຂ່ ເອີ ໃນໂກນພະຫັ້ນ ໃນພະເລີຍ ມັນຢູ່ໃນໂກນພະຫັ້ນ ແມ່ມັນ ນີ້ຊິເລີ ໃນໂກນພະຫັ້ນ ໂກນພະ ພະອັນ ພະບາງນັ້ນນະ ຢູ່ໃນໂກນພະຫັ້ນແມ່ມັນ ໂອ້ ໃນຫຼັງເພິ່ນນະ ເອີ ໄຂ່ໂຜມັນມາເຝົ້າແມ່ໄຂ່ ເອີ ຈັ່ງພໍແລ້ວພີ່ນ້ອງ ໃນໂກນພະເລີຍ ເອີ. ນີ້ຄືທາງເຂົ້າວັດພະເຈົ້າແສນພີ່ນ້ອງ ທີ່ອ້ອມລ້ອມຕິດກັບພູເຂົາເນາະ ແລ້ວກໍແມ່ນ້ຳທີ່ໃສເຢັນ ພີ່ນ້ອງເອີຍເນາະ ໄຫຼບໍ່ຂາດສາຍເລີຍນີ້ ແມ່ນ້ຳ ໄດ້ພີ່ນ້ອງເອີຍ ໄຫຼຕະຫຼອດປີ ຕະຫຼອດ 24 ຊົ່ວໂມງເລີຍ ຖືວ່າເຮັດໜ້າແຊງໜ້າປັງ ໜ້າປີສະດວກສະບາຍ ພີ່ນ້ອງເອີຍ. ໃນເລີກກໍຂໍຂອບໃຈຜູ້ໃຫຍ່ໃຈບຸນເອື້ອຍເດືອນ ພີ່ນ້ອງທາງສະຫະລັດອາເມລິກາເນາະ ທີ່ມີປັດໄຈບໍລິຈາກເນາະ ກໍຫຼາຍພໍສົມຄວນພີ່ນ້ອງ. ຂ້ານ້ອຍກໍດີໃຈຫຼາຍໆ ແລະກໍຂ້າພະເຈົ້າກໍດີໃຈຫຼາຍໆ ທີ່ໄດ້ເປັນສະພານບຸນໃນຄັ້ງນີ້ເນາະ. ວິດີໂອນີ້ກໍຈະໄດ້ສິ້ນສຸດພຽງເທົ່ານີ້ນະ. ຜູ້ໃດເຫັນກໍຝາກກົດໄລກົດແຊ ກົດຕິດຕາມໃຫ້ແດ່ພີ່ນ້ອງ. ກໍຄືວ່າທຳບຸນເອົາບຸນນຳກັນເນາະ ທີ່ວັດພະເຈົ້າອົງແສນ ບ້ານນາເຕີ ເມືອງວິລະບູລີ ແຂວງສະຫວັນນະເຂດນະ. ກໍດີໃຈຫຼາຍໆ ທີ່ໄດ້ເປັນສະພານບຸນໃຫ້ເພິ່ນໃນຄັ້ງນີ້ ກໍຍິ້ມຈົນບໍ່ຄຸບພຸ້ນແຫຼະພີ່ນ້ອງເອີຍ ດີໃຈແຮງນະ ຕື່ນຕັນໃຈເນາະ. ໃນເລີກກັບຜູ້ໃດຢາກມາຮ່ວມທຳບຸນ ຫຼືວ່າຢາກບໍລິຈາກ ກະມາດ້ວຍຕົວເອງໄດ້ ພີ່ນ້ອງເອີຍເນາະ ທີ່ວັດພະເຈົ້າອົງແສນນີ້ເນາະ ຫຼືວ່າໄປບໍ່ຮອດຈໍບໍ່ຖືກ ຢາກທຳບຸນກະຖືວ່າມາບໍ່ໄດ້ ກະຖືວ່າຝາກມາໃຫ້ບ່າວວົງຄົນແຕ່ບ້ານເປັນສະພານບຸນໃຫ້ກໍໄດ້ ບໍ່ວ່າຊິທັງຊ່ອງຢູທູບ ທັງເຟສບຸກ ພີ່ນ້ອງເນາະ ຕິກຕັອກ. ຂໍຂອບໃຈຫຼາຍໆ ທີ່ສະຫຼະເວລາມີຄ່າມາຕິດຕາມຮັບຊົມ ພີ່ນ້ອງເອີຍເນາະ. ຊິໄດ້ຈົບຄລິບພຽງເທົ່ານີ້ນະພີ່ນ້ອງເດີ.